The King of Winner ມື້ນີ້ຈະນຳສະເໜີ ແມນເຊສເຕີ ຢູໄນເຕັດ ມີເງື່ອນໄຂອາດຈະປົດໂຊຊາ ຖ້າຫາກບໍ່ພາທີມຕິດໜຶ່ງໃນຫົກຂອງບານເຕະພຣີເມຍລີກອັງກິດໃນລະດູການນີ້. UFABET.com ເວັບທີ່ຄົນລາວເລືອກໃຊ້, ຫຼິ້ນງ່າຍ ສະໝັກງ່າຍ ຜ່ານທາງມືຖື ຫຼື ຄອມ, ໝັ້ນຄົງ, ປອດໄພ, ບໍລິການດີ, ຫຼິ້ນຢູ່ໃສກໍໄດ້ ຜ່ານທາງເວັບດຽວ. The Mirror ສື່ໃນປະເທດອັງກິດລາຍງານວ່າ ຄະນະບໍລິຫານງານຂອງສະໂມສອນແມນເຊສເຕີ ຢູໄນເຕັດ ຈະປົດໂອເລ ກູນາ ໂຊຊາ ອອກຈາກຕຳແໜ່ງຄູຝຶກ ຖ້າຫາກບໍ່ສາມາດພາທີມຈົບອັນດັບໜຶ່ງໃນຫົກຂອງພຣີເມຍລີກອັງກິດໃນລະດູການນີ້, ຊຶ່ງເປົ້າໝາຍຄູຝຶກຄົນຕໍ່ໄປຂອງແມນເຊສເຕີ ຢູໄນເຕັດ ຄາດວ່າຈະເປັນ ມາຣິໂອ ໂປເຊັດຕິໂນ. ມີກະແສຂ່າວອອກມາເລື້ອຍໆກ່ຽວກັບການປົດໂຊຊາອອກຈາກຕຳແໜ່ງຄູຝຶກຂອງແມນຢູ ພາຍຫຼັງທີ່ການແຂ່ງຂັນພຣີເມຍລີກລະດູການນີ້ຜ່ານພົ້ນໄປເຄິ່ງລະດູການ, ແຕ່ຜົນງານຂອງສະໂມສອນແມນເຊສເຕີ ຢູໄນເຕັດ ຍັງບໍ່ທັນແນ່ນອນ. ໂດຍກ່ອນໜ້ານີ້ຄູຝຶກຊາວນໍເວກໍຖືກວິຈານຢ່າງໜັກ ເນື່ອງຈາກພາທີມເກັບໄຊຊະນະໄດ້ພຽງສາມເກມຈາກ 10 ນັດລ່າສຸດຂອງລະດູການຜ່ານມາ. ໃນຂະນະດຽວກັນ, ຄູຝຶກຄົນຕໍ່ໄປທີ່ແມນເຊສເຕີ ຢູໄນເຕັດ ຈະດຶງມາຄຸມທີມ ຖ້າຫາກວ່າມີການປົດໂຊຊາ ກໍຄື ມາຣິໂອ ໂປເຊັດຕິໂນ ທີ່ມີຂ່າວກັບແມນເຊສເຕີ ຢູໄນເຕັດ, ຊຶ່ງໃນຕອນນີ້ ໂປເຊັດຕິໂນ ຖືວ່າຍັງວ່າງງານ ແລະ ກໍລໍຖ້າການຕິດຕໍ່ຈາກສະໂມສອນແມນເຊສເຕີ ຢູໄນເຕັດ. UFABET.com ເວັບທີ່ຄົນລາວເລືອກໃຊ້, ຫຼິ້ນງ່າຍ ສະໝັກງ່າຍ ຜ່ານທາງມືຖື ຫຼື ຄອມ, ຢູ່ໃສກໍສາມາດຫຼິ້ນໄດ້, ໝັ້ນຄົງ, ປອດໄພ, ບໍລິການດີ, ບໍລິການ 24 ຊົ່ວໂມງ, ເດີມພັນຂັ້ນຕ່ຳ 10 ບາດ, ແທງບາດສະເຕັບສູງສຸດ 12 ຄູ່. ສົນໃຈສະໝັກສະມາຊິກ ທັກອິນບັອກ ຫຼື ກົດທີ່ລິ້ງດ້ານລຸ່ມນີ້ ຫຼື ແອັດລາຍທີ່ @winner88.